ສະບາຍດີທ່ານຜູ້ຊົມເນາະ. ຄລິບນີ້ກໍພົບກັບບ່າວຄູນ ເພິ່ນຊິໃຫ້ບ່າວບຸນນຳຕັ້ງເນັດໃຫ້. ເອົາ ບ່າວນູນໄປໃສ? ນູນໄປປ່າມື້ຄືນ. ໄປມື້ຄືນເລີຍ? ແລ້ວກິນອັນໜຶ່ງແລ້ວກໍໄປແລ້ວ. ພໍກິນເຫຼົ້າເມົາປອກໜຶ່ງແລ້ວກໍມັນໄປເລີຍ. ໄປເລີຍ. ໂອ້ໂທ້ ຖືວ່າອັນເຫັນເຂົ້າບ້ານບໍ່? ບໍ່ແມ່ນເຂົ້າໄປບ້ານພຸ້ນນະ? ເຂົ້າໄປປ່າແລ້ວອ້າຍ. ໄປມື້ຄືນນີ້? ໄປມື້ຄືນນີ້. ເຂົາໄດ້ຫຍັງມານີ້? ບໍ່ໄດ້ຫຍັງມານີ້? ບໍ່ໄດ້ຫຍັງນະອ້າຍ. ເບິ່ງ ເຕີມບັດໃຫ້. ເຕີມແລ້ວບໍ່ນີ້? ເຕີມແລ້ວ. ຜູ້ໃດເຕີມໃຫ້? ນ້ອງເຂີຍ. ນ້ອງເຂີຍ? ນ້ອງເຂີຍເດີ. ນ້ອງເຂີຍ. ນ້ອງເຂີຍ. ເອົາ ນ້ອງເຂີຍໄປໃສ? ໄປຖາງໄຮ່. ໂອ້ ໄປຖາງໄຮ່. ເອົາ ໄປຖາງໄຮ່ຢູ່ພຸ້ນພີ່ນ້ອງເອີຍ. ແລ້ວອັນສາລີກໍໄປ? ສາລີນະໄປບອກມັນ. ເອົ້າ ໄປບອກມັນຢູ່ໃສ? ນີ້ໄອ້ບອກມັນອັນແຄມທາງນີ້ແຫຼະ. ອີຕິກກໍໄປ ອີລີກໍໄປ. ໂອ້ ແມ່ນຫວາ? ແມ່ນ. 1196537. ອັນບັກນູນມາມື້ວານນີ້ ອັນນັ້ນເນີ ມາແລ້ວໄດ້ຍິນເຂົາອັນເປຫຍັງເກາະ ເປຊີ້ນ ໄປຂາຍເຂົ້າຢູ່ບ້ານນີ້ ແລ້ວກໍເຂົ້າມານີ້. ເຂົ້າມານີ້ແລ້ວກໍ ແລ້ວອີນູນໄດ້ຊີ້ນໝູແລ້ວ ອ້າຍເຂົ້າໄປເຮືອອັນແກນລີ. ມາຊື້ໄອ້ສັງຄີ. ສັງຄີນີ້ ໄວ້ເຮືອຫັ້ນຄ່າ ອັນໂທລະສັບເຂົາເຮັດຕົກນ້ຳນະ. ວ່າໄປແປງອັນຈໍນະ ອັນຈໍມັນຖືກໝົດ ຖືກໝົດແດ່ ແລ້ວກໍເອົາເງິນແດ່ ເງິນເປັນຕ່າງຫາກ. ແລ້ວກໍກາເຟ ແລ້ວກໍເອົາຊື່ໆນີ້ນະອ້າຍ ຄືເຈົ້ານີ້. ກາເຟ ແລ້ວກໍຖົງໜຶ່ງ ແລ້ວກໍຢາສູບສອງດຸດ. ມື້ຄືນນີ້ເບົາ ນ້ອງກໍອອກມານຳກັນ ຕອນອອກມານະ? ນ້ອງມານີ້ ມາແຕ່ມາຂໍນະ. ຊຳມາຂໍໄປຊຳໝົດລະ ຫາກິນແລ້ວເນາະ. ປັນເອົາໃຫ້ນະແມ່ອີມິດເດ້. ໂອ້ ຕອນຫາແມ່ມິດຫັ້ນນະ? ໂອ້ ດຽວນີ້ບ່າວນູນນັ້ນນອນຢູ່ໃສດຽວນີ້? ນອນຢູ່ປ່າແຫຼະອ້າຍ. ນອນຢູ່ບ້ານເທິງ ຫຼືວ່າຢູ່ຫ້ວຍ? ນອນຢູ່ເທິງ ແປະອັນກົກໝາກມ່ວງນີ້. ໂອ້ ມັນເກົ່າ. ເທື່ອບໍ່ມາລຳມາແລ່ເລີຍ. ຄັນໄດ້ເຮືອນນີ້ ບ່າວນູນຊິມາຢູ່ນຳບໍ່? ຢູ່. ດຽວນີ້ຖ້າແຕ່ເຮືອນຊື່ໆ. ແລ້ວບໍ່ ແລ້ວແກຊິບໍ່ອັນນັ້ນນະ ບໍ່ເຮັດຕິສວນມັນນະ? ຈະເຮັດນະອ້າຍ ວ່າຊິປຸກເຮືອນແລ້ວ ວ່າຊິເຮັດສວນມັນ. ເຮັດສວນມັນ ຊ້ຳບໍ່ໄປເອົາອັນເສື້ອປານນີ້ ບໍ່ເອົາລຳມັນ. ຈ້າ ລຳນ້ອງມັນລຸ້ນແນ່. ໂອ້ ຍອມເລີຍເນາະ. ໂອ້ ອ້າຍບໍ່ເອົາກໍຢ່າມັນແຫຼະ. ເຮົາເຮັດແຕ່ເຮົາກໍໄດ້ລະເນາະ. ແຕ່ຕັ້ງເນັດໃຫ້ເດີ. ຖືວ່າມື້ຄືນນີ້ບ່າວນູນໄດ້ຊີ້ນໝູເນາະ. ໄດ້ຊີ້ນໝູອ້າຍ ແລ້ວໄປຂາຍອັນເຈນລີຫັ້ນ. ໄປຂາຍຢູ່ນອກພີ່ນ້ອງເອີຍ. ເປັນຫຍັງອ້າຍ ຖານະກໍໄດ້. ອັນແລ້ວບໍ່ໄດ້ມາແວະເອົາເຂົ້າຕິ? ລາວກໍບໍ່ເອົາແທ້ພີ່ນ້ອງເອີຍ. ບໍ່ໄດ້ຕັກເອົາເຂົ້າໄປເດ້ນະ. ບໍ່ໄດ້ເອົາເຂົ້າ. ແລ້ວເຂົາກິນຫຍັງຢູ່ປ່າ? ໂອ້ ອ້າຍກໍມີເຂົ້າ. ເຂົ້າສົດພໍ່ບຸນໄທເປໄປເປົາໜຶ່ງຫັ້ນນະ. ເປົາໜຶ່ງ. ໂອ້ ແມ່ນໆ. ກິນກໍບໍ່ໝົດແລ້ວອ້າຍ. ບໍ່ໝົດເທື່ອຫັ້ນບໍ? ອັນໝົດແລ້ວຊິມາເອົາ. ຊຸດພໍ່ບຸນໄທໄປເອົາຊຸດນັ້ນໄດ້ເປົາໜຶ່ງພີ່ນ້ອງເອີຍ. ເປົາ 50 ກິໂລ ເຂົາເຈົ້າເອົາໄວ້ໄປກິນກັນດີ. ແຕ່ວ່າແມ່ເຖົ້າມິດຫັ້ນເອົາມາ ເອົາມາແລ້ວກໍ ບ່າວບຸນກໍຊື້ເນາະ ຊື້ເປັນຂອງບ່າວວາດເນາະ ບ່າວວາດ ບ່າວວາດ ໃຫ້ຊື້ 200,000 200,000 ໃຫ້ນະ ບອກນ້ອງເຂີຍແລ້ວພີ່ນ້ອງເອີຍ. ໂອ້ ແຕ່ວ່າສາວຕິກ ສາວຕິກກໍໄປນັ້ນແມ່ນບໍ່? ອ້າວ ລາວເປັນອັນໃດ? ຂໍອະໄພ ຍອດເງິນຂອງທ່ານ ໜ່ວຍສິບ ຮ້ອຍ ພັນ ເງິນມີແຕ່ 2,000 ປາຍໜຶ່ງນະ ນີ້ນະ ເງິນບໍ່ພໍ ເງິນເນັດບໍ່ພໍເງິນເທື່ອ. ອັນໃດນ້ອງ ອ້າຍເຕີມນຳ. ເອົາ ແລ້ວອັນນີ້ແມ່ນບັດແຕ່ເຫິງຕິນີ້ນະ? ບໍ່ ອັນນ້ອງກຳລັງຊື້ນີ້ ແລ້ວເອົາມາແລ້ວເອົາໃຫ້ອັນນ້ອງລູກເຂີຍເຕີມ. ບໍ່ ອ້າຍເຕີມແລ້ວ ມັນ ເຂົາເຈົ້າວ່າບັດນີ້ນຳໃຊ້ແລ້ວ ແລ້ວອັນນີ້ນ້ອງອັນນັ້ນເດີ ນ້ອງໄປຊື້ມາ ເຂົາຂູດປະແບບນີ້ໃຫ້ເລີຍ. ອັນນີ້ແລ້ວ ອັນນີ້ກັບອັນນີ້ ສອງອັນນີ້ ເຂົາຂູດໃຫ້ເລີຍ. ບໍ່ຂູດ ນະ ແລ້ວກໍນ້ອງເອົາມາຂູດຢູ່ນີ້ ອັນນີ້ກໍແມ່ນ ອັນນີ້ກໍແມ່ນ ແມ່ນສອງອັນນີ້. ແລ້ວອ້າຍເຕີມນີ້ຄືວ່າບໍ່ໄດ້ຊັ້ນນະ? ບໍ່ໄດ້ ວ່າບັດນີ້ຖືກເຕີມແລ້ວ ແລ້ວບັດນີ້ໄປເບິ່ງເງິນນະບໍ່ມີ ເປັນແນວໃດ? ນ້ອງໄປຊື້ ນ້ອງໄປຊື້ຢູ່ໃສ? ເອົ້າ ອັນນີ້ນະ ເຕີມແລ້ວ ມັນເຂົາເຈົ້າຖືກນຳໃຊ້ແລ້ວ ແຕ່ວ່າໄປເຂົ້າເບິ່ງເງິນນະເຫຼືອແຕ່ 2,000 ກີບ ຕັ້ງບໍ່ໄດ້. ເດັກນ້ອຍ ອັນເດັກນ້ອຍຫຼິ້ນນະ. ເຂົາໄປເຕະ ອັນເຕະລັອກລະຕິ. ເຈົ້າ ຫຼິ້ນກໍບໍ່ໄດ້. ໂອ້ ອັນຜົວສາວລີໄປນັ້ນບໍ່? ແລ້ວອັນສາວຕິກຢູ່ໃສເບິ່ງ? ນ້ອງກິນເຂົ້າແລ້ວ? ບໍ່ກິນເທື່ອ. ພີ່ນ້ອງເນາະ ບ່າວບຸນນຳກໍຂຶ້ນໄປເຮັດວຽກຢູ່ເທິງພຸ້ນໄດ໋. ແນວນັ້ນເດີ ມື້ນີ້ອ້າຍຈະໄປເບິ່ງອັນນ້ອງເຂີຍ. ນ້ອງບໍ່ໄປ ນ້ອງຊິໄປໃສມື້ນີ້? ບໍ່ໄປຫຍັງຕິ? ບໍ່ໄດ້ໄປຫຍັງ. ບໍ່ໄດ້ໄປເຮັດວຽກນຳອ້າຍເດີ? ບໍ່ໄປ. ບໍ່ໄປ. ບັດສຽບມັນກ່ອນ. ບັດສຽບມັນ. ມັນແລ້ວ ນ້ອງຈະໄປເຮັດເອົາ. ຊັ້ນນັ້ນເນາະ ນີ້ພີ່ນ້ອງເອີຍເນາະ ນ້ອງເຂີຍເພິ່ນກະເອົານີ້ກັງກະດີເດ້ພີ່ນ້ອງເອີຍ ນີ້ກັງ ຖືວ່າສຸດຍອດລະພີ່ນ້ອງເອີຍເນາະ ກັງ ນີ້ເອົານີ້ກັງ ໂອ້ ຄັກເດ້ພີ່ນ້ອງເອີຍ ກັງໝົດມິຕິໜຶ່ງເດ້ເນາະ. ໂອ້ ບ່າວນູນພີ່ນ້ອງເອີຍ ຫຼີກລະດຽວນີ້ ແຕ່ວ່າຜົນດີກໍຄືເພິ່ນມາອັນນັ້ນເນາະ ມາສ່ອງເບິ່ງຫ້ອງນ້ຳພີ່ນ້ອງເອີຍ ສ່ອງຫ້ອງນ້ຳແລ້ວກໍເບິ່ງເຮືອນ ເຮືອນກໍຖືວ່າບໍ່ທັນແລ້ວເທື່ອ ເພິ່ນກໍວ່າບໍ່ມາເທື່ອ ເພິ່ນວ່າ ຖ້າເຮືອນແລ້ວກ່ອນ ເອົາແຕ່ວ່າເນາະພີ່ນ້ອງເນາະ ເຮືອນແລ້ວແລ້ວຄ່ອຍວ່າກັນເນາະ. ສາວຕິກກັບສາວລີນີ້ ນ້ອງນົກ ນ້ອງນົກ ໂຈນ ສາວຕິກສາວລີໄປຫຍັງ? ແລ້ວນ້ອງເຂີຍໄປທາງສວນແລ້ວ? ເບິ່ງແມ່ເຖົ້າມິດເດ້ ເຖົ້າມິດເມືອແລ້ວບໍ່? ໂອ້ ໜ້າຈະເມືອແລ້ວ ເພາະໄປຊື້ອັນນັ້ນໃຫ້ແລ້ວ ໄປຊື້ກາເຟຊື້ຫຍັງໃຫ້ແລ້ວ. ໂອ້ ເດັກນ້ອຍເດ້ ໄປໃສນ້ອງ? ໂອ້ຍ ແຈ່ວ ເດັກນ້ອຍໄປໃສ? ເດັກນ້ອຍນີ້ ໄປທ່ຽວພຸ້ນແລ້ວ. ໂອ້ ພີ່ນ້ອງເອີຍ ນີ້ ຈີ່ງົດໃນການສູບຢາພີ່ນ້ອງ ບໍ່ໃຫ້ສູບຢາ ຢາກກະແຕ່ພີ່ນ້ອງ ບໍ່ໄດ້ລະ ຈ່ອຍຫຼາຍແລ້ວ. ໂອ້ ບໍ່ໄຫວ ບໍ່ໃຫ້ລະພີ່ນ້ອງເອີຍ ບາດນີ້ ຄິວກຸບຄິວກູພີ່ນ້ອງເອີຍ ບອກກໍບໍ່ຟັງ ເອົາຢາໃຫ້ກິນກໍບໍ່ເຊົາ ໄອຈັ່ງຊັ້ນແຫຼະ. ສາວຕິກກັບບຸນຫຼອດ ແມ່ນໄປຈ້າງຕິ ໄດ້ຍິນວ່າ ວ່າກັນໄປພີ່ນ້ອງເອີຍ. ແຕ່ແມ່ເຖົ້າມີເຮົານີ້ບໍ່ເຮັດຫຍັງໄດ້ກະ ແລ້ວເດັກນ້ອຍເດ? ເດັກນ້ອຍໄປໂລະ ໄປໂລະ. ໂອ້ ອີແມ່ກິນເຂົ້າແລ້ວ? ກິນແລ້ວ. ນະ ເດັກນ້ອຍໄປໂລະພີ່ນ້ອງເອີຍ. ວຽກປະຈຳວັນຂອງແຕ່ລະມື້ຂອງເຂົາເຈົ້າພີ່ນ້ອງ ຈັ່ງຊັ້ນແຫຼະພີ່ນ້ອງເອີຍ. ກໍຖືວ່າວິດ ພໍ່ປູ່ແມ່ຍ່າເນາະ ມາກໍຖືວ່າເບົາບາງພໍ່ປູ່ແມ່ຍ່າພີ່ນ້ອງເອີຍ. ມາພີ້ກໍຄືເກົ່າ ແບບດຽວກັນເລີຍພີ່ນ້ອງ. ໄປເລາະທຸກມື້ ທຸກມື້ ທຸກມື້ພີ່ນ້ອງ ເວົ້າກໍບໍ່ຟັງພີ່ນ້ອງເອີຍ. ບາງມື້ບໍ່ກິນຮອດເຂົ້າ ແລງມາຈຶ່ງມາກິນ ບາງເທື່ອກັບມາຈົນສັ່ນ ຢາກກິນເຂົ້າພີ່ນ້ອງເອີຍ. ບໍ່ຊ່າງຊິວ່ານຳເຂົາເຈົ້າແຫຼະ. ເອົາ ແຕ່ແນວໃດຊິເປັນແຫຼະພີ່ນ້ອງເອີຍເນາະ. ເອົາ ຈັ່ງຊັ້ນແຫຼະພີ່ນ້ອງ ຄລິບນີ້ບ່າວນຳຂໍອະນຸຍາດຈົບຄລິບສ່ຳນີ້ກ່ອນ ເພາະວ່າຈະໄດ້ໂອ້ລົມກັບນາຍຊ່າງ ມີວຽກກັນວ່າເລື່ອງສ້າງເຮືອນເນາະພີ່ນ້ອງເນາະ. ພົບກັນຕອນຕໍ່ໄປພີ່ນ້ອງ ຄລິບນີ້ບ່າວນຳຂໍກ່າວຄຳວ່າ ສະບາຍດີ.